ແລ້ວຕອນນີ້ນີ້ຄິດຈັ່ງໃດ ຄືວ່າປ່ຽນໃຈຢາກມາຢູ່ອີກ ມາສູ້ອັນນັ້ນສາວຫຼ້າ? ແລ້ວຢາກຖາມພໍ່ ຄວາມຮູ້ສຶກຂອງພໍ່ທີ່ອ້າຍໃຫຍ່ມາຢູ່ນີ້ນີ້ ພໍ່ຮູ້ສຶກຈັ່ງໃດ? ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນແລງວັນນີ້ ຂ້ອຍກໍຊິມາຖາມຄວາມຮູ້ສຶກຂອງສາວຫຼ້າກັບອ້າຍໃຫຍ່ເນາະ ເຂົາຮູ້ສຶກແບບໃດ ແລ້ວກໍຕັດສິນໃຈແບບໃດ ຈຶ່ງມາຢູ່ເຮືອນສາວຫຼ້າເນາະ. ເພາະວ່າເຮົາຖາມອ້າຍໃຫຍ່ຢູ່ບ້ານຫັ້ນ ເພິ່ນວ່າຕົວເອງບໍ່ຢາກຢູ່ເຮືອນສາວຫຼ້າ ແຕ່ວ່າພໍດີມາຮອດປາກຊ່ອງນີ້ ເພິ່ນຕັດສິນໃຈມາຢູ່ເນາະ. ກໍເລີຍວັນນີ້ເຮົາລອງຖາມຄວາມຮູ້ສຶກຂອງທັງສອງຄົນເນາະ. ໄປ ເຮົາໄປຖາມໄປສຳພາດກ່ອນ ດຽວອາກາດມັນຊິມືດຄ່ຳຈັກໜ້ອຍ. ອັນນີ້ກໍຈະເປັນຫ້ອງຄົວເນາະ ຫ້ອງຄົວ. ສາວຫຼ້າກຳລັງລ້າງຜັກ. ຊິເຮັດອີຫຍັງກິນຕອນແລງມື້ນີ້? ຊິເຮັດລາບປາ. ລາບປາເນາະ. ໂອ້ ເປັນຕາແຊບເນາະ. ເອົ້າ ບໍ່ຊັກຊ້າເສຍເວລາ ຢ້ານອາກາດມັນມືດນີ້ ເຮົາຊິຖາມຄວາມຮູ້ສຶກຂອງສາວຫຼ້າກັບອ້າຍໃຫຍ່ເນາະ. ພວກອັນນ້ອງສອງຄົນນີ້ຮູ້ສຶກຈັ່ງໃດ ແລ້ວກະມີຄວາມກຽມພ້ອມ ຫຼືວ່າຕັດສິນໃຈຈັ່ງໃດທີ່ໄດ້ມາຢູ່ເຮືອນສາວຫຼ້າ? ເພາະວ່າເຮົາຖາມຊ່ວງຢູ່ບ້ານເຮົານີ້ ອ້າຍໃຫຍ່ກໍບໍ່ຍອມມາຢູ່ນີ້ ແລ້ວກໍສາວຫຼ້າກໍບໍ່ຍອມມາຢູ່ບ້ານເຮົາເນາະ. ຊ່ວງເຮົາລົງມາແຕ່ບ້ານນີ້ ອ້າຍໃຫຍ່ວ່າຕົວເອງຊິລົງໄປປະສາວຫຼ້າຢູ່ປາກຊ່ອງເນາະ. ຫຼັງຈາກນັ້ນກໍເລີກລາກັນໄປ ແຕ່ວ່າພັດມານອນຢູ່ປາກຊ່ອງຄືນໜຶ່ງນີ້ ອ້າຍໃຫຍ່ກໍຕັດສິນໃຈວ່າຊິມາຢູ່ກັບສາວຫຼ້າ ມາສູ້ຢູ່ເຮືອນສາວຫຼ້າເນາະ. ຄິດໄດ້ຈັ່ງໃດຄືມາປ່ຽນແຜນແບບນີ້ອີກ? ລອງຕອບເບິ່ງ. ໃຜຊິຕອບ? ອ້າຍໃຫຍ່ ຫຼ້າ. ອ້າຍໃຫຍ່ຕອບ. ເອົາ ອ້າຍໃຫຍ່ກໍໄດ້. ຄິດຈັ່ງໃດ ຄືວ່າຕອນຢູ່ບ້ານນີ້ເຮົາຖາມ ອັນນັ້ນ ຢາກມາຢູ່ເຮືອນສາວຫຼ້າຫຼືບໍ່? ອ້າຍໃຫຍ່ກໍຕອບວ່າບໍ່ຢາກມາຢູ່. ແລ້ວຕອນນີ້ນີ້ຄິດຈັ່ງໃດ ຄືວ່າປ່ຽນໃຈຢາກມາຢູ່ອີກ ມາສູ້ອັນນັ້ນສາວຫຼ້າ? ຕອບ. ກໍໄດ້ຊິຖາມ. ຮະ ກໍຄິດຢູ່ໃນໃຈຫັ້ນແຫຼະ ຄິດຈັ່ງໃດ ຄວາມຄິດທີ່ອ້າຍໃຫຍ່ຄິດອອກມາຫັ້ນນະ ໄດ້ຕັດສິນໃຈມາຢູ່ນີ້ ເພາະວ່າຄັ້ງກ່ອນຫັ້ນເຮົາຖາມຢູ່ບ້ານເຮົາ ອ້າຍໃຫຍ່ກໍວ່າຕົວເອງຊິໄປລົງສົ່ງຫຼ້າຮອດປາກຊ່ອງ ແລ້ວກໍແຍກທາງກັນໄປ ແຕ່ຕອນນີ້ກໍກັບມາຢູ່ຄືເກົ່າ ຄິດຈັ່ງໃດ? ຮູ້ສຶກອີ່ຕົນອີກລາວຫັ້ນ ເພາະວ່າລາວບໍ່ມີຄົນເຮັດວຽກຢູ່ເຮືອນ. ອໍ ຄິດໄປຄິດມາກະອີ່ຕົນເຂົາ ກໍເລີຍຕັດສິນໃຈມາຢູ່ນີ້. ອໍ ຄິດອີ່ຕົນສາວຫຼ້າເນາະ. ແມ່ນ. ແລ້ວຄົບກັນນີ້ກັບສາວຫຼ້ານີ້ຈັກປີແລ້ວ? ປີປາຍແລ້ວ ຊິເຂົ້າ 2 ປີ. ຊິເຂົ້າ 2 ປີແລ້ວເນາະ. ກໍບໍ່ຕິດອກ ເພາະວ່າເຮົາຄົບກັນດົນກໍມີຄວາມຜູກພັນຫຼາຍ ອາດຈະຕັດຂາດກໍຍາກໆນັ້ນແຫຼະເນາະ. ແລ້ວຊິຢູ່ນີ້ນີ້ລອດຢູ່ບໍ່? ບໍ່ຈັກ. ຈັ່ງໃດກໍມີແຕ່ຕັດສິນໃຈ ຄັນມາຢູ່ແລ້ວນີ້ໃຫ້ຢູ່ນີ້ເລີຍໄດ໋ ບໍ່ແມ່ນຊິໄດ້ກັບບ້ານເຮົາອີກ. ແຕ່ໄປຢາມນີ້ໄດ້ ເລື່ອງໄປຢາມບ້ານເຮົານີ້ໄດ້ ໄປຢາມໄດ້ ແຕ່ບໍ່ແມ່ນຊິໄປຕະຫຼອດກໍບໍ່ໄດ້. ຢາກໄປຢູ່ພຸ້ນເປັນເດືອນ 2 ເດືອນກໍໄດ້. ຮະ ແມ່ເພິ່ນກໍເວົ້າ ໄປຢູ່ເປັນເດືອນ 2 ເດືອນກໍໄດ້ ຄັນວ່າຄິດຮອດບ້ານເຮົາ. ຄັນຄິດຮອດກໍເມືອພຸ້ນ ເມືອຢາມພໍ່ຢາມແມ່. ແຕ່ວ່າຄັນເມືອບ້ານເຮົານີ້ ອ້າຍໃຫຍ່ອາດຈະບໍ່ໄດ້ອັນແຕ່ງກິນ ຫຼືວ່າສາວຫຼ້ານີ້ບໍ່ໄດ້ແຕ່ງກິນອີກ ຕາມປະເພນີບ້ານເຮົາຄະລຳໄດ໋. ເຮັດວຽກແນວອື່ນນີ້ໄດ້ ແຕ່ວ່າເລື່ອງຈັບໝໍ້ຈັບອີ່ຫຍັງແຕ່ງກິນບໍ່ໄດ້. ມັນເປັນຕາມປະເພນີບ້ານເຮົາເນາະ. ແລ້ວສາວຫຼ້າເດ້ ເປັນແນວໃດ? ຊ່ວງອ້າຍໃຫຍ່ວ່າຊິເລີກ ຄວາມຄິດຢູ່ໃນໃຈເປັນຈັ່ງໃດ? ເສຍໃຈ. ໂອ້ ສົມພໍດອກ ເຮົາເຫັນສາວຫຼ້າກໍໄຫ້ ຢູ່ບ້ານຢູ່ເຮືອນເຮົາ ເສຍໃຈ ເສຍໃຈ ເສຍດາຍ ເສຍໃຈແລ້ວກໍເສຍດາຍເນາະ ເພາະວ່າ ເສຍດາຍເວລາເຮົາຢູ່ນຳກັນດົນ. ແມ່ນ ສູ້ຊົນຫາເງິນຫາຄຳ. ອໍ ແຕ່ວ່າສຸດທ້າຍນີ້ຄິດວ່າຊິແຍກທາງກັນໄປເນາະ. ແມ່ນ. ກະເສຍດາຍແລ້ວກະເສຍໃຈ. ແມ່ນ ເສຍດາຍເວລາເຮົາຢູ່ນຳກັນດົນ. ອໍ ຄິດວ່າຊິໄດ້ເລີກກັນ. ອໍ ຖ້າສົມມຸດວ່າໄດ້ເລີກກັນແທ້ນີ້ ເປັນຈັ່ງໃດ? ບໍ່ຮູ້ຄືກັນ ຄິດພາບບໍ່ອອກ. ອໍ ເຮົາກໍເຫັນອົກເຫັນໃຈຄືກັນທັງສອງຄົນຫັ້ນແຫຼະ ເພາະວ່າເຮົາກໍບໍ່ຢາກໃຫ້ອັນພວກນ້ອງສອງຄົນຫັ້ນເລີກກັນ. ອັນນີ້ແມ່ນຕາມຮີດຄອງປະເພນີເນາະ ພວກເຮົາກໍຢາກໃຫ້ມັນຊັດເຈນ. ຖ້າສົມມຸດວ່າຕັດສິນໃຈມາຢູ່ນີ້ ກໍບອກໃຫ້ຕົງໆ ມາຢູ່ນີ້ເລີຍເນາະ ອ້າຍໃຫຍ່ມາສູ່ຢູ່ນີ້ ຢູ່ນີ້. ຖ້າວ່າສາວຫຼ້າມາຢູ່ບ້ານເຮົາ ເຮົາກໍຊິແຕ່ງເນາະ ພວກເຮົານີ້ບໍ່ຍາກດອກ. ຫັ້ນແຫຼະ ພວກເຮົາເວົ້າຊ່ວງຢູ່ບ້ານເຮົານີ້ ໃຫ້ພວກເຈົ້າທັງສອງຫັ້ນຕັດສິນໃຈເນາະ ວ່າຊິຢູ່ໃສແທ້. ແຕ່ຜົນອອກມາຢູ່ບ້ານເຮົານີ້ກໍວ່າ ມີແຕ່ລົງໄປສົ່ງສາວຫຼ້າຮອດປາກຊ່ອງ ແລ້ວກະແຍກທາງກັນໄປ. ເຫັນສາວຫຼ້າກໍໄຫ້ເສຍໃຈ ແລ້ວກະຊ່ວງລົງມາຈາກບ້ານກໍບໍ່ຄ່ອຍໄດ້ປາກໄດ້ຍິ້ມ ກໍຮູ້ແຫຼະເສຍໃຈແຮງ. ແຕ່ພັດມາຮອດປາກຊ່ອງນອນຄືນໜຶ່ງ ກະອ້າຍໃຫຍ່ກໍປ່ຽນໃຈເນາະ ອ້າຍໃຫຍ່ກໍວ່າອີ່ຕົນສາວຫຼ້າອີກ ກໍເລີຍຕັດສິນໃຈມາສູ່ຢູ່ນີ້ ມາຢູ່ກັບສາວຫຼ້າ ກໍເປັນການດີ ເຮົາກໍດີໃຈນຳຫັ້ນແຫຼະ. ພວກເຮົາທັງພໍ່ແມ່ເບິດທັງຄອບຄົວ ຫຼືວ່າຢູ່ນີ້ ເຂົາກໍບໍ່ຢາກໃຫ້ພວກນ້ອງສອງຄົນຫັ້ນເລີກກັນເນາະ. ຖ້າວ່າເລີກກັນ ມັນກໍອາດຈະມີໂອກາດແບບວ່າບາງຄົນນີ້ຄິດສັ້ນເນາະ ອາດຈະທຳລາຍຕົວເອງກໍໄດ້ເນາະ. ຖ້າວ່າແບບວ່າມັກແຮງເນາະ ເສຍດາຍແຮງ ມີໂອກາດໄດ໋. ແຕ່ດຽວນີ້ນີ້ກັບຄືນມາດີ ກໍເຮົາກໍດີໃຈນຳເນາະ. ຈັ່ງໃດກໍມີແຕ່ສູ້ຊົນຫັ້ນແຫຼະ ເຮັດວຽກເຮັດງານ. ອ້າຍໃຫຍ່ມາຢູ່ນີ້ກະເຮັດວຽກເຮັດງານ ແລ້ວກະເຄົາລົບນັບຖືພໍ່ແມ່ສາວຫຼ້າຢູ່ນີ້ ເຂົາເປັນຜູ້ໃຫຍ່ ເຮົາຮູ້ຈັກທີ່ຕ່ຳທີ່ສູງເນາະ. ແມ່ນເຮົາຢູ່ໄປດົນໆນີ້ ເຮົາຈະບໍ່ເຄົາລົບພໍ່ແມ່ບໍ່ໄດ້ອີກເນາະ. ເຂົາເປັນຜູ້ໃຫຍ່ຜູ້ດູແລລູກຫຼານເນາະ. ຖ້າວ່າຄິດຮອດກໍເມືອຢາມໄດ້ ຫຼືວ່າບໍ່ຢາກຢູ່ນີ້ກໍສາມາດໄປຮັບຈ້າງຢູ່ປາກຊ່ອງ ບ່ອນທີ່ເຄີຍເຮັດວຽກຫັ້ນແຫຼະ ຫາເງິນຫາຄຳໄດ້ ມາຢູ່ນີ້ ແລ້ວກໍມາຢູ່ບ້ານເຮົາກໍໄດ້ເນາະ. ເຮົາກໍບໍ່ວ່າດອກ. ເລື່ອງການດຳເນີນຊີວິດນີ້ແມ່ນຢູ່ນີ້ອາດຈະສະບາຍກວ່າຢູ່ບ້ານເຮົາໄດ໋. ກໍເປັນການດີທີ່ອ້າຍໃຫຍ່ຕັດສິນໃຈມາຢູ່ນີ້. ຄັນສາວຫຼ້າມາຢູ່ບ້ານເຮົານີ້ ໂອ້ ອັນຕະລາຍເດ້ ລຳບາກສຸດໆ ຢູ່ບ້ານເຮົານີ້. ຄັນເວົ້າເລື່ອງວຽກນີ້ໜັກໜາສາຫັດ ແລ້ວກະການກິນການຢາກນີ້ບໍ່ກຸ້ມ ບໍ່ພຽງພໍເນາະ ອົດໆຢາກໆນີ້ແຫຼະ. ຄືສາວຫຼ້າກໍໄດ້ເຫັນຊ່ວງມາຢູ່ ຊ່ວງໜຶ່ງ ຊ່ວງເຮົາກ່ຽວເຂົ້າຫັ້ນແຫຼະ ແລ້ວກໍເຮັດວຽກຢູ່ບ້ານເຮົານີ້ໜັກ ບາງທີສາວຫຼ້າກໍເຮັດບໍ່ໄດ້ເນາະ. ເພາະສະນັ້ນເວລາເຮົາຖາມໄປຖາມມາ ສາວຫຼ້າກໍວ່າຕົວເອງບໍ່ມາຢູ່ບ້ານເຮົາເນາະ ເວົ້າແບບຕົງໆ. ສາວຫຼ້າກໍແຕ່ງກິນໄປນຳ. ຫຼາຍເປັນຫຼາຍນຳ. ອ້າຍໃຫຍ່ຕັດສິນໃຈຢູ່ນີ້ກໍໂຊກດີທີ່ສຸດເນາະ. ແລ້ວເລື່ອງບ່ອນເຮັດໄຮ່ເຮັດສວນນີ້ມີຢູ່ບໍ່ສາວຫຼ້າ? ມີ. ມີເນາະ. ມີເຮັດນາ. ເຮັດນາເນາະ. ແມ່ນ. ໂອ້ ນາກວ້າງບໍ່? ຈັກເຮັກຕາ? ບໍ່ຮູ້ຄືກັນ. ຈັກທົ່ງ? ສອງທົ່ງ. ສອງທົ່ງເນາະ. ໂອ້ ແລ້ວພໍ່ແມ່ນີ້ເພິ່ນຊິແບ່ງໃຫ້ລູກຫຼານໝົດທຸກຄົນຢູ່ບໍ່? ຕອນນີ້ມີແຕ່ເຮັດນຳກັນກ່ອນ. ໂອ້ ຕອນນີ້ເຮັດນຳກັນ. ລົນໄປ ແມ່ນ. ເມື່ອໄດ້ສ້າງເປັນຄອບເປັນຄົວ ມີລູກມີເຕົ້າຈຶ່ງຄ່ອຍແບ່ງເນາະ. ແມ່ນ. ໂອ້ ກໍເປັນການດີເນາະ ຖືວ່າໂຊກດີ ອ້າຍໃຫຍ່ຕັດສິນໃຈມາຢູ່ນີ້. ຄັນມາຢູ່ບ້ານເຮົານີ້ລຳບາກແນ່ນອນ. ພວກເຮົາຢູ່ບ້ານກະບໍ່ຫ້າມດອກການໃຊ້ຊີວິດ ບໍ່ວ່າຢູ່ໃສກໍແລ້ວແຕ່ ຖ້າວ່າມີຄວາມມັກຄວາມຮັກ ຢູ່ໃສກໍໄດ້ ບ່ອນໃດມີຄວາມສຸກ ເຮົາຄິດວ່າຢູ່ແລ້ວສະບາຍໃຈກະຢູ່ໄປເລີຍ. ແຕ່ຢ່າລືມໄປຢາມພໍ່ຢາມແມ່ ມີຫຍັງທີ່ເຮົາໄດ້ກະສາມາດຝາກໃຫ້ພໍ່ແມ່ຜູ້ລ້ຽງດູເຮົາ ເຖິງວ່າເຮົາອາດຈະບໍ່ໄດ້ຢູ່ ບໍ່ໄດ້ເບິ່ງບໍ່ໄດ້ແຍງເພິ່ນກໍຕາມ ເຮົາມາບາງຄັ້ງບາງຄາວ ເຮົາກະມີຫຍັງເອົາມາໃຫ້ເພິ່ນ ພໍໄດ້ເພິ່ນໄດ້ຊື້ອັນເຂົ້າປາອາຫານມາກິນ ແນວນັ້ນຫັ້ນແຫຼະ ກະເປັນການດີຄືກັນເນາະ. ຈັ່ງໃດກໍມີແຕ່ຝາກໃຫ້ອ້າຍໃຫຍ່ດູແລສາວຫຼ້າໃຫ້ດີໆເນາະ ປະເທີນ ແລະ ມາຢູ່ນຳເພິ່ນ ຮັກມັກກັນໃຫ້ຈົນແກ່ຈົນເຖົ້າ ບໍ່ໃຫ້ປະກັນ ບໍ່ໃຫ້ແບບມີສິ່ງທີ່ເກີດຂຶ້ນແບບວ່າ ອັນຕາມຫາທາງພໍ່ແມ່ອີກ ເສຍອົກເສຍໃຈບໍ່ໄດ້ອີກ. ຢູ່ໄປນານໆ ຖ້າວ່າມີລູກມີຫຼານກໍອາດຈະຮັກກັນຫັ້ນແຫຼະເນາະ. ແລ້ວເມື່ອໄດ້ຢູ່ນີ້ ໄດ້ແຕ່ງງານກັນໄປນີ້ ຊິຢູ່ນີ້ ຫຼືວ່າຊິໄປຮັບຈ້າງຕໍ່? ຢູ່ນີ້ 3 ຄືນ ແລ້ວກໍໄປຮັບຈ້າງຫາເງິນ. ອໍ ຢູ່ນີ້ 3 ຄືນ ແລ້ວໄປຮັບຈ້າງຕໍ່ເນາະ ກະດີຄືກັນເນາະ ຫາເງິນ. ໂອ້ ເອື້ອຍສາວຫຼ້ານີ້ກະຍັງງາມຢູ່ໃດ໋. ຈັ່ງໃດກໍຝາກໃຫ້ອ້າຍໃຫຍ່ດູແລ ຫຼືວ່າສາວຫຼ້າເນາະ ໃຫ້ຮັກກັນນານໆເດີ ບໍ່ໃຫ້ເລີກລາກັນໄປ. ມີຫຍັງທີ່ແບບວ່າຄຳເວົ້າທີ່ຜິດພາດກໍຕ້ອງໃຫ້ອະໄພກັນເນາະ. ຖ້າວ່າເຮົາບໍ່ອະໄພໃຫ້ກັນນີ້ ອາດຈະມີໂອກາດເຮົາໄດ້ເລີກລາກັນໄປໄດ໋. ຖ້າວ່າຜູ້ໜຶ່ງແບບຢາກຮ້າຍ ຜູ້ໜຶ່ງກໍຕ້ອງອົດ ຫຼືວ່າປອບໃຈ ໄປເງາະ. ຖ້າວ່າຜູ້ໜຶ່ງຢາກຮ້າຍ ຜູ້ໜຶ່ງກໍຢາກຮ້າຍນີ້ ໂອ້ ມັນໄປເລື່ອງໃຫຍ່ແລ້ວບາດນີ້. ຊີວິດຂອງຄູ່ຜົວເມຍນີ້ຕ້ອງມີການໃຫ້ອະໄພກັນ. ຜູ້ໜຶ່ງຢາກຮ້າຍກໍຕ້ອງຜູ້ໜຶ່ງອົດເອົາເນາະ ມັນຈຶ່ງໄປລອດໄດ້. ອັນນີ້ກໍເປັນພໍ່ສາວຫຼ້າ. ສະບາຍດີພໍ່. ເອີ ສະບາຍດີ. ໂອ້ ນີ້ໜ້ານ້ອຍ ປົມນ້ຳແດ່ໜ້ານ້ອຍ. ຢູ່ນີ້ນີ້ຄ່ອນຂ້າງມືດໜ້ອຍໜຶ່ງ. ປີນີ້ນີ້ອາຍຸຈັກປີແລ້ວພໍ່? ຫ້ວຍ 66 ປີ. 66 ປີເນາະ. ໂອ້ ກໍຍັງເບິ່ງແບບວ່າຍັງແຂງແຮງຢູ່ ດູແລສຸຂະພາບກໍຄ່ອນຂ້າງໄດ້ດີ. ອໍ ແລ້ວຢາກຖາມພໍ່ ຄວາມຮູ້ສຶກຂອງພໍ່ທີ່ອ້າຍໃຫຍ່ມາຢູ່ນີ້ນີ້ ພໍ່ຮູ້ສຶກຈັ່ງໃດ? ພໍ່ກໍດີໃຈ. ອໍ ລູກເຕົ້າມາຕຸ້ມໂຮມກັນ ບໍ່ຢາກໃຫ້ຮ້າງໃຫ້ປາ ແລ້ວພໍ່ກໍດີໃຈວ່າ. ອໍ ຢາກວ່າເມືອຢາມແມ່ຢາມພໍ່ທາງນັ້ນ ພໍ່ກໍໃຫ້ເມືອ ບໍ່ສໍ້ ເມືອຢູ່ພຸ້ນແດ່ ເດືອນ 2 ເດືອນ ມາຢູ່ພີ້ 9 ມື້ 10 ມື້ກໍບໍ່ຕິ. ອໍ ສະບາຍດີຢູ່ພໍ່ນີ້ ມັກຈັ່ງຊັ້ນ. ບໍ່ຢາກໃຫ້ລູກນັ້ນຫ່າງປາກັນ ແຕ່ມັນອີ່ໂຕນກັນ ບໍ່ແມ່ນອີ່ສັງດອກ ມັນໄດ້ເອົາກັນ ແມ່ນ ຢາກໃຫ້ເບິ່ງໃຫ້ແຍງກັນ ບໍ່ໄດ້ເງິນໄດ້ຄຳພໍກີບກໍບໍ່ຕີນະ ແມ່ນ ວ່າແຕ່ພວກເພື່ອນຮັກແພງກັນ ເບິ່ງແຍງກັນ ບໍ່ຢາກໃຫ້ຜິດໃຫ້ຖຽງກັນ ກໍຄືຈັ່ງທີ່ເອົາກັນແລ້ວ ຄັນເຮົາຊິໃຫ້ປາກັນໄປກໍອີ່ໂຕນ ແມ່ນ ຈັ່ງຊັ້ນດອກ ເລື່ອງລາວມັນນະ ເນາະ ພໍ່ກໍເວົ້າໄປແລ້ວກໍຄືສະບາຍໆ ສະບາຍ ສະບາຍ ມາຢູ່ນີ້ກໍເປັນການດີ ບໍ່ຢາກໃຫ້ແບບໃຫ້ປະກັນເສຍໃຈ ມັນຍາກ ເພາະວ່າເຮົາເຫັນສາວຫຼ້າ ຊ່ວງເຮົາເວົ້າຢູ່ບ້ານເຮົາວ່າຊິເລີກກັນ ສາວຫຼ້າກໍໄຫ້ ເຮົາກໍອີ່ຕົນສາວຫຼ້າ ເພາະວ່າສາວຫຼ້າກໍໄດ້ມາຢູ່ເຮືອນເຮົາ ມາຊ່ວຍວຽກງານເຮົາ ເຮົາກໍຄິດວ່າສາວຫຼ້າກໍເປັນນ້ອງສາວເຮົາຄືກັນຫັ້ນນະ ອີ່ຕົນເມື່ອພວກເຮົາທັງສອງນີ້ບໍ່ຍອມຢູ່ເນາະ ສາວຫຼ້າກໍບໍ່ຍອມຢູ່ບ້ານເຮົາ ແລ້ວກໍໃຫຍ່ກໍບໍ່ຍອມຢູ່ບ້ານສາວຫຼ້າ ກໍເຮົາກໍຊິເຮັດບໍ່ໄດ້ຫັ້ນແຫຼະ ມີແຕ່ໃຫ້ເຂົາຕັດສິນໃຈ ແຕ່ວ່າເຂົາວ່າເປັນໄປບໍ່ໄດ້ ເອົາ ແນວນັ້ນກໍມີແຕ່ເລີກກັນແຫຼະ ເຮົາໂທຖາມແມ່ສາວຫຼ້າຢູ່ນີ້ ກໍແມ່ສາວຫຼ້າເພິ່ນກໍວ່າມີແຕ່ເລີກກັນຫັ້ນແຫຼະ ແຕ່ພັດມາລົງຢູ່ປາກຊ່ອງນີ້ ພວກເພິ່ນສອງຄົນກໍຈັກເວົ້າໄປຈັ່ງໃດເນາະ ກໍຖືວ່າອ້າຍໃຫຍ່ກໍຕົກລົງວ່າມາຢູ່ນີ້ເລີຍ ກໍເຮົາກໍດີໃຈເນາະ ແຕ່ຈັ່ງຊັ້ນແລ້ວ ຈັ່ງວ່າບໍ່ຢາກໃຫ້ພວກໝູ່ເພິ່ນຫັ້ນພັດພາກກັນ ແມ່ນ ຈັ່ງວ່າຂ້ອຍກໍເວົ້າກັບແມ່ເພິ່ນຫັ້ນແຫຼະວ່າ ມາ ບ່າວໃຫຍ່ມາ ອ້າວໃຫຍ່ມາຢູ່ນີ້ ເປັນລູກເປັນເຕົ້າກໍຮັກແພງສ່ຳລູກຕົວເອງ ແມ່ນ ບາດບໍ່ໄດ້ວ່າຕີບໍ່ຮ້າຍ ລູກຊ່ວຍກໍບໍ່ຕີ ເພາະວ່າເປັນຄົນບໍ່ມັກຕີຄົນ ແມ່ນ ສະບາຍໂລດ ຢາກເຮັດກໍເຮັດ ບໍ່ຢາກເຮັດກໍແລ້ວແຕ່ ຫາເງິນຫາຄຳຄືກັນ ຢູ່ພຸ້ນຢາກຝາກໃຫ້ພໍ່ໃຫ້ແມ່ໃຊ້ກໍຝາກ ບໍ່ຝາກກໍໃຫ້ເກັບກຳໄວ້ ບໍ່ສໍ້ດອກ ເພາະພໍ່ນີ້ເປັນຄົນບໍ່ມັກສໍ້ ມີແຕ່ວ່າໄດ້ກໍບາດພໍ່ບໍ່ມີກໍໂທໄປສອງສາມແສນ ສີ່ຫ້າແສນ ຝາກມາໃຫ້ກິນ ພໍໄດ້ກິນກາເຟກໍເອົາໄປ ຈັ່ງຊັ້ນດອກ ແມ່ນ ຈັ່ງວ່າຄຶດນະ ເມືອທາງພໍ່ລອງພຸ້ນຫັ້ນ ຄຶດນຳກັນຄືກັນ ແຕ່ວ່າບໍ່ຢາກໃຫ້ພວກເພິ່ນຫັ້ນຖິ້ມ ແຕ່ວ່າກໍມື້ໃດບາດເຮົາພັກວຽກພັກການກໍເມືອຢາມແດ່ ຢູ່ພຸ້ນສອງສາມເດືອນກໍແລ້ວແຕ່ ບໍ່ໄດ້ຕີນະ ບໍ່ຕີ ມາພີ້ 9 ມື້ 10 ມື້ ເມືອພຸ້ນເດືອນໜຶ່ງສອງເດືອນກໍບໍ່ຕີ ແມ່ນ ຊັ້ນດອກ ພໍ່ນີ້ເປັນຄົນສຳບາຍ ເວົ້າຊື່ໆ ແນວນັ້ນແຫຼະ ມັນຈຶ່ງດີ ຢາມໄປຢາມມາ ເປັນການດີ ຢາກໄປເຮັດວຽກກໍເຮັດວຽກ ສ້າງຕົນສ້າງໂຕ ສ້າງຕົນສ້າງໂຕ ບໍ່ຍາກດອກ ພໍ່ນີ້ເປັນຄົນບໍ່ຍາກ ແຕ່ວ່າພວກເພື່ອນມາຢູ່ໄປເຫິງໄປ ຄັນວ່າເບິດວຽກເບິດງານ ເພິ່ນໝັ້ນເພິ່ນແກ່ນ ຂອງສິ່ງນີ້ມັນກໍຊິໄດ້ຖືກມອບໃຫ້ເພື່ອນ ເປັນຜູ້ເບິ່ງຜູ້ແຍງ ມອບໄວ້ປາຍເຂົາ ໄຮ່ນາຕາກ້າເຮົາ ທຸກສິ່ງທຸກຢ່າງແລ້ວ ວ່າຊັ້ນຊະ ຂອງອ້າຍໃຫ້ມັນກໍເປັນຄົນແບບບໍ່ມີລູກມີເມຍ ຄົນບໍ່ວົນນຳຜູ້ແສບຜູ້ສາວ ຜູ້ຍ່າຜູ້ຍິງ ເປັນຄົນຊື່ໆຢູ່ຜູ້ດຽວໂລດ ວ່າຊັ້ນຊະ. ຊັ້ນດອກ ແຕ່ວ່າຢາກໄດ້ພວກເພິ່ນໃຫ້ມາຢູ່ ບໍ່ແມ່ນວ່າຊິໃຫ້ຢູ່ດອກ ຢາກໄປຫາເງິນຫາຄຳຢູ່ພຸ້ນກໍແລ້ວແຕ່ພຸ້ນນາ ບັດພຸ້ນສຸດທ້າຍພໍ່ແມ່ໄປບໍ່ໄດ້ພຸ້ນນາ ເວົ້າວ່າເທື່ອສຸດທ້າຍພຸ້ນດອກ ອັນຍັງພໍ່ແມ່ຍັງແຂງແຮງຢູ່ນີ້ ເພິ່ນຊິໄປຫາເງິນຫາທອງຢູ່ພຸ້ນກໍແລ້ວແຕ່ ບໍ່ໃຫ້ກ້ອນກັນຢູ່ນີ້ດອກ ໄປໂລດ ແມ່ນ ຕາມໃຈ ກໍເປັນການດີ ເນາະ ຫາເງິນ ເມື່ອພໍ່ແມ່ຢູ່ນີ້ເຖົ້າກໍມາຢູ່ນີ້ ມາຢູ່ນີ້ ມາເຮັດວຽກເຮັດງານ ຫາເຮັດວຽກເຮັດງານ ມີມູນມໍລະດົກທີ່ພໍ່ແມ່ໄດ້ ກໍແບ່ງປັນໃຫ້ລູກຫຼານໄດ້ໃຊ້ຕໍ່ອີກ ເປັນການດີທີ່ສຸດແລ້ວ ຈັ່ງວ່າຫາໄວ້ເພື່ອລູກຫັ້ນຕິ ແມ່ນ ງົວຄວາຍງົວກໍມີ ໄຮ່ນາຕາກ້າກໍພໍໄດ້ເຮັດໄປ ພໍໄດ້ກິນໄປ ເກືອຄືກັນຫັ້ນແຫຼະ ມື້ອື່ນແຕ່ເຊົ້າພຸ້ນ ພວກເຮົາທາງບ້ານກໍດີໃຈທີ່ອ້າຍໃຫຍ່ຕັດສິນໃຈມາຢູ່ນີ້ ຢູ່ນີ້ກໍມັນສະບາຍກວ່າຢູ່ບ້ານເຮົາອີກ ຢູ່ບ້ານເຮົານີ້ທຸກຍາກ ໄດ້ມາຢູ່ນີ້ກໍຖືວ່າໂຊກດີແລ້ວ ເຫິງໆກໍມາຢາມແດ່ ເຈົ້າຫັ້ນກໍດີ ໄດ້ ຖ້າວ່າມີເວລາຫັ້ນຊິມາຢາມຢູ່ດອກ ໄປໄດ້ຢູ່ບໍ່ພໍ່ໃຫຍ່? ບໍ່ໄດ້ ໄປບໍ່ໄດ້ແລ້ວ ບໍ່ໄດ້ ຄັນມີວຽກມີງານທາງໃກ້ກໍມີແຕ່ເຮົານີ້ແຫຼະເປັນ ອັນນັ້ນ ຫົວໜ້າຄອບຄົວທີ່ໄປຫັ້ນນະ ພໍ່ແມ່ນີ້ໄປບໍ່ໄດ້ແລ້ວ ກໍແມ່ນຫັ້ນແຫຼະ ແຕ່ຂ້ອຍຍັງໄປບໍ່ໄດ້ ປວດຂາ ແມ່ນ ແຮ່ງຢູ່ໃກ້ແບບນີ້ນີ້ຍາກແຫຼະເພິ່ນຊິໄປ ຄັນແຖວໃກ້ໆຫັ້ນໃຄແນ່ເພິ່ນໄປໄດ້ ອັນນີ້ກໍແມ່ນແຕ່ພໍ່ແມ່ມອບໃຫ້ເຮົານີ້ເປັນລູກຊາຍກົກ ພາອ້າຍໃຫຍ່ມາສູ່ຢູ່ນີ້ ແຕ່ແນວນັ້ນແຫຼະ ເພິ່ນກໍ ດີໃຈແລ້ວ ມາເຫັນບ້ານເຫັນເຮືອນ ເຫັນບ່ອນຢູ່ບ່ອນເຊົາແລ້ວ ມັນກະຊິເປັນຈັ່ງໃດກະເບິ່ງໄປນຳກັນຫັ້ນແຫຼະ. ແມ່ນ. ກະບໍ່ມີກະບໍ່ທຸກ ພໍໄດ້ກິນ ເວົ້າວ່າພໍປານເຄິ່ງໆກາງ ໆ. ຢູ່ນີ້ແຫຼະມັນດີກວ່າຢູ່ບ້ານເຮົາ. ອັນເວົ້າ ຄັນວ່າເລື່ອງໃສ່ແນວກິນມັນບໍ່ອຶດດອກ. ແມ່ນ. ແປວ່າວຽກງານຫັ້ນເປັນ ເຮົາເຮັດເອົາເງິນເດືອນເງິນລາວ ຢາກຍາກແດ່ ຢູ່ນີ້ນີ້ມັນຖືກ ມັນບໍ່ແພງ. ອໍ ບໍ່ຄືປາກຊ່ອງ. ໂດຍ. ຢູ່ນີ້ນີ້ບໍ່ວ່າແພງກະເດືອນໜຶ່ງ 2 ລ້ານປາຍ 3 ລ້ານເທົ່ານັ້ນແຫຼະ ຄັນວ່າມັນແພງ. ອໍ ແຕ່ວ່າພວກເພິ່ນໄດ້ໄປເຮັດວຽກຢູ່ພຸ້ນນີ້ດີໃຈແຫຼະ ມັນມີບ່ອນເຮັດ ໄກກະຢ່າມັນ. ແມ່ນ. ມັນກໍເຄິ່ງພຸ້ນເຄິ່ງພີ້ ເຄິ່ງທັງເຈົ້າແດ່ ເຄິ່ງທັງຂ້ອຍແດ່. ແມ່ນ. ແຕ່ວ່າທາງເຮົານີ້ໄກກວ່າຢູ່ນີ້ອີກ. ໄກບໍ່? ແມ່ນ. ໂອ້ ເພາະວ່າທາງມັນຂີ້ລ້າຍ. ໂອ້ ທາງມັນຍາກວ່າຊັ້ນຊະ. ແມ່ນແຫຼະ. ຄັນທາງມັນສະບາຍກໍບໍ່ໄກດອກ ເພາະມັນ ແມ່ນ ໄກແລ້ວ. ເອົ້າ ຈັ່ງໃດກໍມີແຕ່ຢາກຝາກໃຫ້ພໍ່ເບິ່ງແຍງ ອັນອາໃຫຍ່ໃຫ້ເໝືອນລູກຫຼານຕົວເອງຫັ້ນແຫຼະ. ຈັ່ງໃດເຮົາກໍຝາກຝັງນຳພໍ່ນີ້ແຫຼະ ເບິ່ງແຍງເນາະ. ເພາະວ່າໃຫຍ່ກໍຍັງບໍ່ທັນຮູ້ຈັກເຕັມໂຕຢູ່ດອກ. ແມ່ນໆ ເຫັນແຕ່ມັນໃຫຍ່ຊື່ໆ ແຕ່ວ່າເລື່ອງແບບລັກສະນະຄືຜູ້ໃຫຍ່ນີ້ເພິ່ນບໍ່ຮູ້ດອກ. ຂະໜາດວ່າເຮົາເວົ້າຢູ່ບ້ານນີ້ ເພິ່ນຍັງບໍ່ຮູ້ຊິຕອບຊິອະທິບາຍຫັ້ນນະ. ຈິດໃຈແບບຍັງເດັກນ້ອຍຫັ້ນນະ. ບໍ່ຍາກ ບໍ່ຮູ້ຫຍັງດອກ. ບໍ່ຍາກດອກ ຂ້ອຍເຫັນເພິ່ນແຫຼະມານີ້ເພິ່ນ ຈັ່ງໃດກໍມີແຕ່ພໍ່ແມ່ຢູ່ນີ້ ບອກສອນອັນໃດທີ່ແບບເພິ່ນບໍ່ຮູ້ກໍບອກສອນໃຫ້ເພິ່ນ. ເພິ່ນກໍຍັງບໍ່ທັນຮູ້ເທົ່າທີ່ການຫັ້ນນະ. ບໍ່ຍາກດອກຂ້ອຍຫັ້ນ ອີນ້ອຍເອີຍນ້ອຍ. ເອົ້າ ກໍມີແຕ່ແນວນັ້ນແຫຼະພໍ່. ຂອບອົກຂອບໃຈເນາະ ທີ່ໃຫ້ເຮົາສຳພາດ ເຮົາຖາມ. ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ຈັດເປັນສອງພາ ແຕ່ເຮົານີ້ນັ່ງສູງ ອາດຈະບໍ່ສຸພາບປານໃດ. ຄົນອື່ນນັ່ງພື້ນເບິດ. ຢູ່ບ້ານເຮົາກໍເຄີຍນັ່ງແບບນີ້ແຫຼະ ນັ່ງຕ່າງ ບໍ່ໄດ້ປູສາດ. ໃຫ້ອາໃຫຍ່ເປັນມືກ້ອງ. ຂອງກິນຢູ່ນີ້ກໍມີຫຼາຍຢ່າງຫຼາຍເມນູ ຄືຢູ່ບ້ານເຮົານະ. ກໍດີໃຈທີ່ໄດ້ມາກິນເຂົ້າຢູ່ເຮືອນຂອງສາວຫຼ້າ. ຄິດວ່າຊິບໍ່ໄດ້ມາແລ້ວ ແຕ່ວ່າສາວຫຼ້າກັບອາໃຫຍ່ກໍສາມາດຕັດສິນໃຈໄດ້ ເຮົາກໍດີໃຈ. ຄັນເຂົາແຍກທາງກັນໄປ ເຮົາກໍມີຄວາມຮູ້ສຶກແບບວ່າເສຍໃຈຄືກັນ ເພາະວ່າເຮົາກໍອີ່ຕົນຄືກັນ ສາວຫຼ້າ. ເບິ່ງຕອນເພິ່ນມາບ້ານເຮົາ ເຮືອນເຮົາ ເພິ່ນກໍເສຍໃຈຮ້ອງໄຫ້. ເຮົາກໍບໍ່ຢາກໃຫ້ເຂົາເລີກກັນຫັ້ນແຫຼະ. ຕາກ້ອງມາກິນເຂົ້າແລ້ວ. ອັນນີ້ກໍແມ່ນສາມີຂອງເອື້ອຍສາວຫຼ້າແມ່ນບໍ່? ໂດຍ. ອໍ ມາກິນເຂົ້ານຳກັນຢູ່ນີ້. ອັນນີ້ລາບປາທີ່ເພິ່ນຂົ້ວ. ເອົາລະຜັກອີກ. ມັນຫຼາຍ ມັນບໍ່ຂົມເລີຍ. ຕົ້ມໄກ່ໃສ່ອີ່ຫຍັງອັນນີ້ ຫຍວກກ້ວຍບໍ່? ໂດຍ ຫຍວກກ້ວຍ. ອໍ ເຂົາໃຫ້ປາຕົວໜຶ່ງ ຕົວໜ້ອຍ ນີ້ລະໄປຕັດ ນີ້ລະ ແຕ່ວ່າລະເຂົາໄປເຖາະ. ດີແລ້ວ. ແຈ່ວປາຕາເວັນບໍ່ແມ່ນຍັງບໍ່ລະ? ຍັງເດ້ໂຕ. ລູກມັນເດ້ ວ່າບໍ່ໄດ້ເອົາເບີໂທເດີ ບ້ານ ເບີໂທເຄີຍໄດ້ ຢ່າເດີ ຂັບໄປ ຂັບມັນ.